ນ້ຳມັນຢູ່ປ້ຳຫາບໍ່ມີພີ່ນ້ອງ ແຕ່ນ້ຳມັນກະຕຸກນີ້ຂາຍລຽນກັນແຕ່ຫົວບ້ານຮອດຫາງບ້ານ. ຂ້ອຍລົງຄລິບໄປມື້ເຊົ້ານີ້ ຂ້ອຍບໍ່ເຊື່ອວ່ານ້ຳມັນຕຸກໜຶ່ງ 80,000 ກີບ ແລ້ວມີ FC ຫຼາຍໆຄົນເຂົ້າມາຄອມເມັນວ່າແມ່ນຄວາມຈິງເດີອ້າຍ ນ້ຳມັນຍຸກປັດຈຸບັນນີ້ນີ້ ຕຸກໜຶ່ງ 80,000 ກີບມີຢູ່ຈິງ. ປາດໂທ້ ທຸກຄົນ ບ້ານເມືອງເຮົານີ້ຢູ່ຍາກເດີທຸກມື້ນີ້ ນ້ຳມັນຕຸກໜຶ່ງ 80,000 ກີບ. ລົງໄຮ່ລົງນາປີນີ້ຊິເອົາເງິນຢູ່ໃສໄປຊື້ນ້ຳມັນ? ນອກຈາກນັ້ນຍັງບໍ່ພໍ ຍັງມີເອື້ອຍຄົນໜຶ່ງໄດ້ອອກມາອັດຄລິບກ່ຽວກັບນ້ຳມັນນີ້ແຫຼະທຸກຄົນ. ເອື້ອຍລາວເວົ້າວ່ານ້ຳມັນຢູ່ປ້ຳນີ້ບໍ່ມີຂາຍ ນ້ຳມັນຢູ່ປ້ຳນີ້ເບິດ ແຕ່ວ່ານ້ຳມັນຂວດແຖວຮ້ານເລັກຮ້ານນ້ອຍຂາຍເຕັມຢູ່. ເປັນຈັ່ງໃດ ໄປຟັງເອື້ອຍກັນເລີຍທຸກຄົນ. ນ້ຳມັນຢູ່ປ້ຳຫາບໍ່ມີພີ່ນ້ອງ ແຕ່ນ້ຳມັນກະຕຸກນີ້ຂາຍລຽນກັນແຕ່ຫົວບ້ານຮອດຫາງບ້ານ. ເຮີ ເປັນແນວໃດເດສູ ກູກໍຢາກໄດ້ຄືກັນ ຊິໄດ້ປ່ຽນທຸລະກິດ ໄດ້ຕຽມໄວ້ໄປຫາເລາະຊື້ນ້ຳມັນໄດ້ມາຂາຍໃນນຳບ້ານນຳເມືອງນີ້ ກໍຄືຊິໄດ້ຄ່ານ້ຳມັນລະຊ່ວງນີ້ເນາະ. ໂຄງການເຄື່ອງສຳອອກສຳອາງນີ້ກໍໂຈະໄປກ່ອນນະພີ່ນ້ອງເອີຍ ຊິໄດ້ຄ່ານ້ຳມັນນີ້ກ່ອນ. ຊິໄປຊື້ໄດ້ພີ່ນ້ອງເອີຍ ໜ້ອຍດຽວນີ້ກໍ 30,000 ຕາຍແຍະ. ປາດທິໂທ້ ມັນແມ່ນຄວາມຈິງຢູ່ບໍ່ທຸກຄົນ? ນ້ຳມັນຢູ່ປ້ຳພັດຂາດ ແຕ່ວ່ານ້ຳມັນຂວດເລັກຂວດນ້ອຍຂາຍແຖວຮ້ານຄ້າ ປາດ ເຕັມອາຍະຢູ່. ແມ່ນຄວາມຈິງຢູ່ບໍ່ທຸກຄົນ? ເຂດບ້ານທ່ານເປັນແນວໃດທຸກຄົນ? ຄອມເມັນບອກໄດ້ເດີ.